ຄືຖ້າງ່າຍຂຶ້ນມາເຮືອນນ້ອງເຮືອນແມ່ແລ້ວ ບໍ່ມີເຂົ້າ ແລ້ວກໍເລີຍຊື້ເຂົ້າໃຫ້. ໂດຍ. ພໍໄດ້ກິນເນາະ ເປົາໜຶ່ງ. ໂດຍ. ສະແດງວ່າເບິດຕະລຸນແນ່ນະ ຈ້ານີ້ເນາະ. ເຂົ້າຫາເຊົ້າກິນຄ່ຳນີ້. ປີນີ້ກໍບໍ່ມີເຂົ້າເລີຍ ແບບສາມເປົາ. ຊື້ນີ້ ແຕ່ປີນີ້ເຮົາ ມາພີ່ນ້ອງ ເອົາ ລອງເບິ່ງກ່ອນພີ່ນ້ອງເອີຍ. ໄມບໍ່ຕູນກັບຄືນມາແລ້ວ ດີໃຈຫຼາຍເນາະ. ແຕ່ວ່າຊິບໍ່ໄດ້ຍິນສຽງຈັ່ງບໍ່ຈັກເນາະ. ເອົາ ກາບທັກທາຍສະບາຍດີ ສະບາຍດີ ສະບາຍດີ. ໂອ້ໂຕ ເປັນຕາແພງແທ້ເອີຍເນາະ. ມາຫາທາງນ້ອງແຊເພິ່ນກ່ອນເດີພີ່ນ້ອງເດີເນາະ. ພົບເຈີກັນບັນຍາກາດເນາະ ຊ່ວງຍາມແລງໆເນາະ. ໃສແມ່ເດ້ ໄປໃສ? ຮະ? ນອນ ນອນ. ວ້າ ບັນຍາກາດມັນໄດ້ບໍ່? ສະບາຍດີ ສະບາຍດີ ທຸຈ້າກ່ອນ. ສະບາຍດີ. ລົງມາພີ້. ເຮັດຫຍັງຕູ້? ເຮັດກິນຫຍັງ? ເຮັດກິນຫຍັງວະ? ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໃສເບິ່ງຫະ ໃຜໄປຫາ? ລູກເຮົາ. ບໍ່? ເຮົາຢູ່ເຮືອນ. ເອົາຫຼານບໍ່? ໂດຍ. ຫາກິນບໍ່ຂະໜົມ? ກິນບໍ່? ຮະ ຄືຕຸກກະຕານີ້ພີ່ນ້ອງເອີຍ. ຈັກປີແລ້ວເກາະ? 2 ປີປາຍແລ້ວ. 2 ປີປາຍບໍ່? ໂອ້ຍເນາະ. ຈ໊ະເອ ກິນບໍ່ຂະໜົມ? ເອົາ ຊິເອົາຂະໜົມໃຫ້ກິນນະ. ລົງມາພີ້ມາ ລົງມາ. ນຶກ ສະບາຍດີ. ວ່າໄປໃສວະ? ແວະມາຢ້ຽມມື້ນີ້ ແວະເຂົ້າມາຢ້ຽມ. ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂອ້ຍ ຢູ່ດີມີແຮງ. ຄືກັນ ຄືກັນ ຂາດຢ່າງດຽວແຊເອີຍ. ໂດຍ. ບໍ່ມີເງິນໃຊ້. ເຮົາກໍຄືກັນ ຄືກັນບໍ່? ເງິນເຮັກແຕັກເຮົາກໍຜູ້ຍິງ. ໂອ້ຍເນາະ. ເອົາເນາະ ເອົາລະ ອັນນີ້ໄມ້ແດ່ເນາະ. ໂອເຄ ເນາະ ເອົາ ຂໍເພິ່ນຂໍເຂົ້າຫ້ອງນ້ຳແດ່ເດີ. ໂດຍ. ຂໍເຂົ້າໂລດ. ລຸງໜວດເພິ່ນຂໍເຂົ້າຫ້ອງນ້ຳ ຖືມານຳ. ໂດຍ. ຍາດເດີພີ່ນ້ອງເດີ. ເຂົ້າ ເອົາ ເຂົ້າໂລດ ເຂົ້າໂລດ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ນີ້ກໍມີທຽນອາ ໄດ້ທຽນອາຍແຫຼະ. ໃຊ້ໄຟບໍ່ມີບໍ່ນີ້? ຫາເປີດເອົາ. ບໍ່ມີໄຟ. ບໍ່ມີບໍ່? ບໍ່ມີດອກ ດອກເສຍແລ້ວ. ໃຜເອົາອອກ? ນ້ອງໄດ້ເດ້. ໃຜເອົາອອກນະ? ບໍ່ໄດ້ຕໍ່ໃສ່ບໍ່ຊັ້ນເນາະ? ກໍຕໍ່ຢູ່ ມາບໍ່ ມາຂາດແລ້ວ. ມັນຂາດແລ້ວ. ໂດຍ. ໂອ້ ມັນດອກແດ່ຂາດແລ້ວໄຟ. ເນາະ ເບິ່ງ ເອົາຂະໜົມໃຫ້ອີ່ຫຼ້າເພິ່ນກ່ອນພີ່ນ້ອງເອີຍ. ສະບາຍດີນີ້ຊິລະ. ສະບາຍດີແລ້ວບໍ່? ບໍ່ ສະບາຍດີແລ້ວບໍ່? ທຸຈ້າ ສະບາຍດີປ້າລຸງ ສະບາຍດີປ້າລຸງ ດີ. ບໍ່ໄດ້ ຈຳກັນບໍ່ໄດ້ຊ້ຳບາດນີ້ເນາະ. ຈຳບໍ່ໄດ້ແລ້ວນີ້. ແຕ່ແມ່ເພິ່ນນີ້ຈຳໄດ້ຢູ່ ແມ່ເພິ່ນນີ້ຈຳໄດ້ຢູ່ບໍ່? ຈຳໄດ້. ຊື່ຫຍັງ? ບໍ່ຕູນ. ໃຄຢູ່ຊັ້ນເນາະ ຢ້ານວ່າຈຳບໍ່ໄດ້. ຈຳໄດ້ໝົດ ມາຄລິບງານນີ້. ນະ ພີ່ນ້ອງເອີຍ ໃນຮອບຫຼາຍເດືອນກໍວ່າໄດ້ເນາະ ໄດ້ເຂົ້າມາຫາທາງນ້ອງເພິ່ນມື້ນີ້ກໍໄດ້ ກໍເລີຍ ກິນເຂົ້າກິນນ້ຳແລ້ວບໍ່ອ້າຍ? ນະ ເຂົ້າຍັງຫັ້ນແຫຼະ. ກໍກິນໜໍ່ໄມ້ນີ້ແຫຼະ ເຮົາກຳລັງຕົ້ມໜໍ່ໄມ້. ໜໍ່ໄມ້ບໍ່? ໂດຍ. ໃຜໄປຫາ? ກໍເຮົານີ້ແຫຼະ. ບໍ່? ໄປຫາແຕ່ເຊົ້າ ໃຫ້ຂະໜົມ. ຂອບໃຈລະ ຂອບໃຈ ຂອບໃຈ. ແລ້ວບາດ ຂອບໃຈ. ເພິ່ນບໍ່ໄດ້ສົນໃຈອີກນີ້ ເພິ່ນເບິ່ງລຸງໜວດ. ຢ້ານບໍ່ເຄີຍເຫັນ ເບິ່ງລຸງໜວດພຸ້ນ. ດົນແລ້ວບໍ່ເຄີຍເຫັນຄລິບງານ. ໃຫ້ພໍ່ລະສອງເທື່ອເຮົາກໍໄດ້. ບໍ່? ສອງບໍ່? ສອງເທື່ອນີ້ບໍ່? ແມ່ນ ແຕ່ຮອບນັ້ນມາມອບເງິນໃຫ້ເພິ່ນເດ້. ຄືບູດແທ້. ໂອ້ຍ ເບິ່ງປ້າລຸງເພິ່ນເບິ່ງຢູ່ນະ. ມັນບໍ່ມີແດດເດ້. ມັນບໍ່ມີແດດ. ບໍ່ມີແດດ ມັນຫຍັງ ມັນອັບ ມັນຫຍັງກໍບູດ. ມັນກໍເລີຍຄຶ້ມແດ່ໜ້ອຍໜຶ່ງເນາະ. ແມ່ນ. ພາຍຸມັນເຂົ້າຊ່ວງນີ້. ພາຍຸເຂົ້າ. ຕາຍພີ່ນ້ອງ. ເອົາ ສະບາຍດີເດີພີ່ນ້ອງເດີເນາະ. ເອົາຂະໜົມມາຕ້ອນ. ຂອບໃຈເດີ. ຂອບໃຈເພິ່ນ. ຂອບໃຈເດີລຸງເດີ ໃຫ້ຂະໜົມເດີ. ໄປບໍ່ ເມືອໄປເກັບອັນອີ່ປູອີ່ຫອຍຢູ່ນາ? ເມືອບໍ່ ເມືອນຳອ້າຍຕີໜຶ່ງບໍ່? ໃຫຍ່ກ່ອນ ຍັງນ້ອຍ ຄືວ່າຊັ້ນ. ໄອ້ທີໜຶ່ງຈັບປູເກັ່ງໄດ໋. ເຫັນຢູ່ບໍ່? ເວີຍ ກໍເຫັນຢູ່. ກໍດີເດ້ພີ່ນ້ອງເອີຍ. ແກະບໍ່? ມາຊິແກະໃຫ້ ແກະໃຫ້ບໍ່? ມາ ລາວເປັນແກະ. ແກະເອົາ ແກະ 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 ແບ່ງອາຍະກິນດູ ແບ່ງແມ່ຕູ້ກິນດູ ແບ່ງເປັນບໍ່? ໃຫ້ ເບິ່ງເດີ ໃຫ້ຍາຍ ໃຫ້ຍາຍ ໃຫ້ຍາຍເບິ່ງດູ. ອຶບ ຍັງບໍ່ໄດ້ໃຫ້. ເອົາເນາະ ກະບໍ່ໄດ້ໄປທາງໃດເນາະ ເພາະວ່າ ບໍ່ໄດ້ໄປທາງໃດລະ ຝົນຕົກ. ມີແຕ່ຫາໜໍ່ໄມ້ນີ້ແຫຼະ. ຫາໜໍ່ໄມ້. ໂດຍ. ໄດ້ຫຼາຍເຕີບບໍ່? ກໍຫຼາຍພໍກິນນັ້ນແຫຼະ. ພໍໄດ້ກິນເນາະ. ໂດຍ. ຕົ້ມບໍ່ນະ? ຕົ້ມຈ້ຳແຈ່ວ. ຕົ້ມ ໂດຍ. ໂອ້ ກຳລັງພົດພາງໆຢູ່ພີ່ນ້ອງເອີຍ. ຄັກແລ້ວເນາະ ວ່າແລ້ວຝົນຕົກມັນໄປໃສບໍ່ໄດ້ເນາະນ້ອງເນາະ. ໂດຍ. ໄປໃສບໍ່ໄດ້ ພາຍຸມັນເຂົ້າ ກໍບໍ່ໄດ້ແຫຼະ ຝົນຕົກ ມີແຕ່ຢູ່ເຮືອນແຫຼະ. ມີແຕ່ຫາໜໍ່ໄມ້ແຫຼະກໍກິນ. ເວລາໄປກໍແມ່ນແມ່ຕູ້ແຫຼະເອົາເນາະ. ໂດຍ. ຂາວເດ້ພີ່ນ້ອງເອີຍ. ຂາວແຮງອີ່ຫຼີເນາະ ໄດ້ແນວແມ່ເດ້ນີ້. ແຕ່ໜ້ານີ້ຄືແມ່ຄັກ. ງາມຄືແມ່ນີ້. ແມ່ຂີ້ຮ້າຍ. ແມ່ຂີ້ຮ້າຍ. ບໍ່ໄດ້ງາມແຫຼະ. ງາມຄືແມ່ນີ້. ແຊບບໍ່? ໂດຍ. ໃຫ້ລຸງກິນນຳ. ມາແບ່ງຂໍແດ່ຊະ. ໃຫ້ ແບ່ງແດ່ ໃຫ້ ໃຫ້ ນີ້ ໃຫ້ກິນບໍ່? ໂດຍ. ໃຫ້ກິນບໍ່? ໂດຍ. ແບ່ງກັນເນາະ. ໂດຍ. ລອຍຍິ້ມ. ເອົາ ບໍ່ຢອກຊື່ໆ ຂອງລຸງຍັງມີຫຼາຍ ຢູ່ໃນລົດພຸ້ນເດີ. ອັນນີ້ເອົາມາຕ້ອນເດີ. ຄັນລຸງບຸນກໍລະປ້ອນເດີ ລະບໍ່ໄດ້ຢ້ານ. ເພິ່ນລຶ້ງເນາະ. ມັນລຶ້ງແຫຼະ. ແມ່ນໆ ເອົາໄວ້ ດຽວລຸງຊິ ອັນຢູ່ໃນລົດມີຢູ່. ອັນນີ້ມາຕ້ອນເຈົ້າເດີ. ໂດຍ. ຂອບໃຈເດີ ເນາະ ບໍ່ໄດ້ເຂົ້າມາດົນເຕີບແຫຼະ. ເປັນຕາແພງພີ່ນ້ອງເອີຍ ຕະມ້ອຍຢູ່. ຮອດແລ້ວບໍ່ 3 ປີ? ກໍຮອດແລ້ວ ກໍຮອດແລ້ວ. ຮອດແລ້ວເນາະ ຮອດ 3 ປີນີ້ແຫຼະ. 3 ປີປາຍພຸ້ນມາຈັກເນາະ. ເຮົາລືມແລ້ວເດ້. ຈົດໄວ້ເດີ ບອກຢູ່ ຈົດໄວ້ວັນເດືອນປີເກີດລູກເດີ. ກໍຈົດໄດ້ ກໍບໍ່ຮູ້ໜັງສື ຈົດແບບໃດ? ເອົ້າ ແບບເຈົ້າຈຳໄດ້ບໍ່? ເຈົ້າໄດ້ເພິ່ນນີ້ເດືອນໃດນີ້? ກໍບໍ່ຮູ້ ຈຳບໍ່ໄດ້ຊ້ຳ. ຕາຍ ສົມມຸດວ່າເກີດເດືອນ 10 ໂດຍ ເດືອນ 10 ປີໃດ ພ.ສ. ໃດ? ກະບໍ່ຮູ້ ບໍ່ຮູ້ ເດືອນ 10 ກໍບໍ່ຮູ້. ມີແຕ່ຮູ້ໄປທາງໄຮ່ນີ້ແຫຼະ. ຮູ້ແຕ່ໄປທາງໄຮ່. ຕາຍແລ້ວກັນບາດນີ້ ຍາມທາງໄຮ່ນີ້ແຫຼະ ເກີດຊະລາແບບນີ້ແຫຼະ. ໂອ້ໂຫ ຈົດໄວ້ ມັນຈະໄດ້ຖືກ. ນີ້ເພິ່ນຫ່ວງອີອັນນັ້ນນະ ເພິ່ນ ລະວັງນີ້ແຕ່ ເອົາຢູ່ແຈະບາ ແກງໜໍ່ໄມ້ ແກງໜໍ່ໄມ້ບໍ່? ລະວັງ ຖາມໜໍ່ໄມ້ເຈົ້າຂາຍບໍ່? ບໍ່ ໄດ້ພໍກິນ ເນາະ. ໄປຫາທາງໃດນີ້? ມັນກໍໄກແຫຼະໄປຫາ. ມັນບໍ່ຄ່ອຍມີບໍ່ ຫຼືວ່າ ບໍ່ຄ່ອຍມີ ກໍຫຼາຍຄົນໄປຫາ. ເວລາຝົນຕົກກໍຫຼາຍຄົນໄປຫາ ຊິຂາຍຢູ່ບ້ານດົງນີ້ ແບບນີ້. ບໍ່ໄດ້ຫາຫຍັງ ມີແຕ່ຫາໜໍ່ໄມ້ ກໍໄລ່ໝົດບ້ານນີ້ ມີແຕ່ຫາໜໍ່ໄມ້ ຫາ ຊ່ວງນີ້ເນາະ ໃສ່ແບບນີ້ແຫຼະ. ຊ່ວງນີ້ມີແຕ່ໜໍ່ໄມ້. ໂດຍ. ມັນໄປໃສບໍ່ໄດ້ເລີຍພີ່ນ້ອງ ມີແຕ່ໜໍ່ໄມ້. ໄປໃສບໍ່ໄດ້ ຝົນຕົກ. ຊ່ວງມັນແນ່ ຄັນຜູ້ຊາຍແຄ່ແນ່ຫາເງິນໄປຮັບຈ້າງແຄ່ແນ່ ມີຜູ້ຍິງໄປຮັບຈ້າງໃສ ບໍ່ມີຄົນຈ້າງຢູ່ບ້ານເຮົາ. ແກະກ້ວຍກໍບໍ່ເປັນຄືຜູ້ຍິງ. ແບ່ງເດີ ແບ່ງເດີພີ່ນ້ອງ. ຂອບໃຈເດີ. ໂດຍ. ຂອບໃຈເດີ. ໂດຍ ລຸງລະ. ໂດຍ. ເອີຍ ແກ້ມນະຕະມຸຍຢູ່ພີ່ນ້ອງ. ເອົາແບ່ງກັນແຫຼະ ລຸງເອົາມາຝາກນະ ລຸງມີຢູ່ໃນລົດເດີ. ໃຫ້ເຈົ້າກິນຫຼາຍໆ ຈະໄດ້ໃຫຍ່ໄວໆເດີ. ໂອເຄ ແຊບຢູ່ບໍ່? ເຮົາເຫັນບ່າວສຽງຖ່າຍຄລິບແມ່ນ້ອງເອິງ ແມ່ຮ້ອງເຮົາ ບ່າວສຽງບໍ່ຖ່າຍຄລິບເຮົາເດີ. ບໍ່? ບ່າວສຽງບໍ່ຖ່າຍຄລິບເຈົ້າບໍ່? ມັນລາວບໍ່ໄດ້ຖ່າຍ ຖ່າຍຄລິບແມ່ນ້ອງເອິງ ມັນລາວບອກເຮົາ ເນາະ. ມາກັນຊິແລ້ວພີ່ນ້ອງ ກໍຕົ້ມຂະໜົມແຫຼະມາຕ້ອນເພິ່ນ. ໂດຍ ຂອບໃຈ ອີຫຼ້າໄວ້ກິນເດີ. ກໍລາວກໍກິນຕະຫຼອດຂະໜົມ ຕອນບ່າວສຽງຖ່າຍຄລິບແມ່ນ້ອງເອິງກໍລາວໃຫ້ສອງເທື່ອແລ້ວ ລາວໃຫ້ຂະໜົມ ເນາະພີ່ນ້ອງ. ລຶ້ງເດ້ ພໍລຶ້ງ ແລ້ວກໍເພິ່ນກໍອັນນັ້ນນຳແດ່ ພໍໄດ້ຍິ້ມໄດ້ປາກນຳ. ເວົ້າໄດ້ຢູ່ດອກຫວາ? ກໍໄດ້ຢູ່ ເວົ້າລາວເທິງນີ້ແຫຼະ ເວົ້າລາວເທິງ. ໄດ້ຢູ່ ສອນລາວ ພາສາລາວລຸ່ມນຳເດີ ເວົ້າພາສາລາວລຸ່ມນຳ. ພາສາລາວລຸ່ມ ແມ່ກໍຍັງບໍ່ຮູ້. ຂະໜາດແມ່ຍັງເວົ້າບໍ່ທ່ອງບໍ່? ແມ່ເວົ້າຍັງບໍ່ເປັນ. ບັດໃຫຍ່ນີ້ໄປຮຽນນີ້ເດີ ເຂົ້າໂຮງຮຽນນີ້ເດີ. ໂດຍ. ຮຽນເກັ່ງໆເດີ. ໂດຍລະ. ໂອເຄບໍ່? ຮຽນເກັ່ງໆເດີ. ໂດຍລຸງລະ ໂດຍ. ຮຽນເກັ່ງໆເດີ ນີ້ເຂົ້າໂຮງຮຽນໃກ້ໆນີ້ ເພິ່ນຍັງສອນຢູ່ບໍ່ນີ້? ຍັງສອນຢູ່. ຍັງບໍ່ໄດ້ຖືກວັນສອນ ວິທີສອນ. ໂດຍ ນີ້ພີ່ນ້ອງ ເກີບກໍບໍ່ໃສ່ເນາະ. ກໍເກີບກໍຫຼາຍພຸ້ນ ເນາະ ໄວ້ຢູ່ຄືພຸ້ນ ຢູ່ຂ້າງເທ ຂ້າງເຮືອນພຸ້ນ ພີ່ນ້ອງເອີຍ. ເກີບບໍ່ໄດ້ໄປໃສກໍໄວ້ນີ້ແຫຼະ. ຄັນໄປກໍເອົາແບບນີ້ແຫຼະ. ກໍປະຢູ່ນີ້ກໍຢ້ານເດັກນ້ອຍ ຢ້ານເດັກນ້ອຍເອົາໄປ. ໂດຍ. ຢ່າໄປຫຼິ້ນຝົນເດີ ປຽກນີ້ເປັນຫວັດນີ້ ວ້າຍ ຂີ້ມູກຕັນຫຼັງນະ. ເຮີ້ຍ ລາວກໍ ເຫັນບໍ່ ເຫັນບໍ່ ເຫັນລຸງບໍ່? ລາວເປັນໄຂ້ ເຫັນບໍ່? ເບິ່ງດູນະ ແບບສາມເທື່ອ ສາມມື້ນີ້ລາວບໍ່ໄດ້ເປັນໄຂ້. ລາວເຈັບທ້ອງເປັນໄຂ້. ໂອ້ ຖອກທ້ອງ. ກໍລາວແບບນີ້ແຫຼະ ຄັນເປັນ ບໍ່ ເຈັບທ້ອງເປັນໄຂ້ເລີຍ. ບໍ່ຕິແຫຼະ ເລັກນ້ອຍຊະ ມີແຕ່ລະວັງໃນອາຫານການກິນຫັ້ນແຫຼະ. ຊ່ວງນີ້ໜ້າຝົນປານຍັງອັນນັ້ນຢູ່. ນັ່ງລົງລູກຫຼານ. ປ້າລຸງ. ປ້າລຸງເບິ່ງຢູ່ນະ ໄປ ແຄ່ປ້າລຸງແວວ່າ ສະຫຼາກໃຫຍ່ແທ້. ສະຫຼາ ສະຫຼາ ສະຫຼາເນາະ. ຊື່ແທ້ລາວກະນ້ອງຊາ ມາ ຜູ້ໃຫຍ່ຕັ້ງຊື່ກະຊາລາ ແບບນີ້. ເພີ່ມອີກເດ້ເນາະ ນ້ອງຊາ. ໂດຍ. ແລ້ວຜູ້ໃຫຍ່ມາເພີ່ມໃຫ້ຊື່ອີກແມ່ນຊາລາ. ໂດຍ. ຊື່ມ່ວນເດ້ພີ່ນ້ອງເອີຍ. ຄັກໆ ຊື່ເພິ່ນ. ແຕ່ຊື່ລາວແຕ່ເດັກນ້ອຍເຮົາຢູ່ນຳຜົວກະຊາ ຊື່ຊາເນາະ. ໂດຍ. ແບ່ງໄປທາງໃດບາດນີ້ ຮະ? ໃຫ້ ເພິ່ນແບ່ງໃຫ້ໃຜນະ? ແບ່ງເພິ່ນ ປ້າ ປ້າເພິ່ນເນາະ. ໃຫ້ເນາະ. ໂອເຄ. ນີ້ ເອົາໂລດນະ ກິນໂລດ ກິນໃຫ້ໃຫຍ່ໄວໆ. ມັນຂີ້ມູກຕັນຫຼັງ. ແກ ລຸງບໍ່ໄດ້ໃຫ້ຂະໜົມນະ. ທາງເອື້ອຍເພິ່ນມາຢູ່ນຳບໍ່? ໂດຍ. ມາຢູ່ນຳໄດ້ຈັກມື້ລະ? ໂອ້ຍ ກະໄດ້ແຫຼະປີ ປີໜຶ່ງແລ້ວເນາະ. ໂດຍ. ຕັ້ງແຕ່ກີ້ພຸ້ນເນາະ. ໂດຍ. ຕອນນີ້ລະຢູ່ເຮືອນອ້າຍເຮົາ ບໍ່ໄດ້ຢູ່ນຳເຮົາ. ບໍ່? ໂດຍ. ຜູ້ທີ່ວ່າອັນຢູ່ບ້ານອັນ ຢູ່ບ້ານຕາແຮ ແມ່ນບໍ່? ໂດຍ. ລູກໃພ້ລາວ ລູກໃພ້ລາວກະມີລູກສອງຄົນ ບໍ່ມີຜົວເດ້. ອັນທີ່ວ່າ ລູກໃພ້ລາວ ຕອນນັ້ນຫັ້ນບໍ? ໂດຍ. ທີ່ອັນໄດ້ລູກສອງຄົນ ລູກແຝດ ແລ້ວ ໂດຍ ຄົນໜຶ່ງບໍ່ມີຜົວນະເນາະ. ໂດຍ. ມີໃຜຈະຢູ່ພຸ້ນບາດນີ້? ກໍລູກລາວເອົາເມຍນີ້ແຫຼະ. ຢູ່ພຸ້ນນະ. ໂດຍ. ຢູ່ດີໆກະ ປ້າລຸງໃຫ້ ແລ້ວບັດນີ້ມາຢູ່ນຳແມ່ບາດນີ້ ມາຢູ່ນຳເຈົ້ານີ້ເນາະ. ມາຢູ່ພີ້ເລີຍບໍ? ຢູ່ນີ້ເລີຍ. ຢູ່ພຸ້ນລະແມ່ນລູກຊາຍກັບລູກໃພ້ ຢູ່ພຸ້ນນະ. ບໍ່ໄດ້ເຂົ້າໄປດົນເຕີບແລ້ວ ບໍ່ຕູນກໍໄດ້ ຢູ່ບ້ານຕາແຮນະ ເຂົ້າໄປໃນນະ ພີ່ນ້ອງເອີຍ. ເພິ່ນມາຢູ່ພີ້ ແຕ່ວ່ານອນນີ້ນອນຢູ່ພຸ້ນບໍ່? ເຮືອນອ້າຍບໍ່? ນີ້ເຮືອນອ້າຍເຮົານີ້. ຫຼັງໃດ? ຢູ່ພຸ້ນ. ເອົາພາກທາງນັ້ນບໍ່? ໂດຍ. ນີ້ເຮືອນລະບ່າວ. ບໍ່? ອັນນີ້ເຮືອນລະບ່າວ. ໂດຍ. ແຕ່ວ່າເຮັດຢູ່ເຮັດກິນ ມາເຮັດກິນສູ່ກັນກິນຢູ່ນີ້ເນາະ. ແຕ່ວ່ານອນໄປນອນພຸ້ນເນາະ ເຈົ້ານະ. ກໍກິນນະ ກິນພຸ້ນເລີຍ. ອໍ ທີ່ມາ ເຮັດເອງ ບໍ່? ກິນເອງ. ມາຫຼິ້ນນຳຊື່ໆ. ໂດຍ ນີ້ຫຼິ້ນມ່ວນ. ໂອ້ ອ້າຍນັ້ນນະ ໃຫ້ແບ່ງປ້າເພິ່ນເດ້ພີ່ນ້ອງ. ອັນປ້າອັນນັ້ນນະ ອັນອ້າຍນະ. ນະ ອັນອ້າຍນະ ອັນອ້າຍແປບນັ້ນລະ ແມ່ໝ້າຍລູກເຮົານີ້ ເປັນເພາະຜົວຕາຍປະເນາະ. ໂດຍ. ລາວກໍຍັງບໍ່ໄດ້ສ້າງຄອບສ້າງຄົວໃໝ່. ປ້າລຸງ. ໂອ້ຍ ໃຜກໍມັກ ໃຜກໍມັກ. ໂອ້ ໃຜມີຄົນມັກເອົາໂລດແຫຼະ. ເປັນຄົນກໍມັກຊິເອົາ ໃຜກໍມັກ. ກໍທຸກຍາກເນີອ້າຍເອີຍ. ບໍ່ ຢ້ານວ່າ ຄັນຄົນລວຍແຄ່ນັ້ນນີ້ທຸກຍາກ ໃຜກໍມັກ. ເຂົ້າກິນກໍບໍ່ມີ ນີ້ແຮງກະເຕັກ ຝົນຕົກເຂົ້າກິນກໍບໍ່ມີ ຫາເງິນແຕ່ໃສ. ຄັນຝົນບໍ່ໄດ້ຕົກ ໃຄແນ່ໄປຫາໜໍ່ໄມ້ ກໍໄປຂາຍຢູ່ບ້ານດົງ ກໍມີຄົນຊື້ ກໍຊື້ເຂົ້າໂລແບບນີ້. ນີ້ກໍຝົນຕົກນະ ໄປຂາຍໜໍ່ໄມ້ກໍບໍ່ແຫຼະ ຢ້ານປຽກແຫຼະ. ໂລເທົ່າໃດເຂົ້າດຽວນີ້? ໂລເທົ່າໃດເທື່ອ ເຮົາກໍ ເອົາ ເຈົ້າຊື້ແຕ່ລະເທື່ອ ແຕ່ລະເທື່ອໄດ້ຊະ? ດຽວເຮົາຊື້ເປົາ ອ້າຍເຮົາຊື້. ອໍ ເປົາໜຶ່ງເທົ່າໃດ? ເປົາໜຶ່ງ 650,000 650,000 ເຈົ້າກໍ 750,000 ແບບນີ້ແຫຼະ. ອີງຕາມເກຣດເນາະ. ໂດຍ. ຖ້າວ່າເຂົ້າງາມແດ່ກໍຊິແພງແດ່ພີ່ນ້ອງ ຖ້າວ່າ ເຮົາກໍແບບມື້ວານນີ້ ອ້າຍເຮົາຊື້ ແຕ່ເຮົາບໍ່ມີໄດ້ເຂົ້າກິນເລີຍ. ເບິດແລ້ວເຈົ້ານະ? ເຂົ້າກິນເຈົ້າຫັ້ນນະ. ເບິດມື້ວານນີ້ ອ້າຍເຮົາໄປທຳງານ ເມືອແຕ່ທຳງານ ຂຶ້ນເຮືອນເຮົາບໍ່ມີເຂົ້າກິນ ກໍລາວຊື້ເປົາໜຶ່ງ. ແຕ່ເຂົ້າກິນກໍບໍ່ມີ. ອ້າຍນະຂຶ້ນມາເຮືອນນີ້. ໂດຍ. ຂຶ້ນມາເຮືອນນະມາ ເຫັນເຂົ້າບໍ່ມີ ຈະຊື້ ລາວເມືອແດ່ໄປຮັບຈ້າງນີ້ ຮັບຈ້າງຫວຽດ. ຄືທາງອ້າຍຂຶ້ນມາເຮືອນນ້ອງເຮືອນແມ່ແລ້ວບໍ່ມີເຂົ້າ ແລ້ວກໍເລີຍຊື້ເຂົ້າໃຫ້. ໂດຍ. ພໍໄດ້ກິນເນາະ ເປົາໜຶ່ງ. ໂດຍ. ແສດງວ່າເບິດຕະລຸນແນ່ນະ ຈ້ານີ້ເນາະ ເຂົ້າຫາເຊົ້າກິນຄ່ຳນີ້. ປີນີ້ກໍບໍ່ມີເຂົ້າເລີຍ ແບບສາມເປົາ. ຊື້ນີ້ ໄປປີນີ້ເຮົາເຮັດໄຮ່ເດ້. ເຮັດໄຮ່ນຳບໍ່? ໂດຍ ສັກສາມເປົາ. ເອົາເບິດ ສັກເຂົ້າເບິດສາມເປົາ. ໂດຍ. ໂອ້ ກວ້າງເຕີບເດ້ນີ້. ສາມເປົາ. ແຕ່ກີ້ປີຕອນເຮົາເຮັດໄຮ່ເດ້. ໂອ້ ຕອນເຮົາຮູດເດ້. ບໍ່ມີເຂົ້າສາມເປົາ. ປີນີ້ປູກຢູ່ບໍ່ມັນປີນີ້? ປູກຢູ່ ບໍ່ໄດ້ຫຼາຍ ດິນບໍ່ມີ ດິນບໍ່ກວ້າງເນາະ. ໂດຍ. ເອົາ ກໍພໍໄດ້ຂາຍນຳໝູ່ເນາະ ບັດຍາມມັນເປັນລາຄາພໍໄດ້ອັນເງິນ ພໍໄດ້ຊື້ເຂົ້າຊື້ນ້ຳ ຈັກຊິໄດ້ຈັກລ້ານເດ້ເນາະ ຫຼາຍໆແບ່ງກັນເດີ. ບໍ່ໄດ້ຫຼາຍແຫຼະ ເບິ່ງກະເຂົ້າຕອນແດດກີ້ບໍ່ໄດ້ງາມ ຕາຍໝົດ. ບໍ່? ຊ່ວງມັນແດດບໍ່? ຕາຍເບິດເລີຍ. ຕາຍ ຊິໄດ້ເຂົ້າຢູ່ບໍ່ຊັ້ນ? ໄດ້ ເອີຍ ອັນນັ້ນຢູ່ບໍ່? ຍັງບໍ່ ປີນີ້ພີ່ນ້ອງເອີຍ ບໍ່ມີເຂົ້າແຫຼະ ປີນີ້ກໍບໍ່ມີແຫຼະ. ມີແຕ່ກິນເຂົ້າໂລນັ້ນແຫຼະ. ສຳຄັນແຫຼະພີ່ນ້ອງ ຫຼັກໆເລີຍແຫຼະ ແມ່ນເຂົ້າແຫຼະ. ຫາຮັບຈ້າງຮັບວານມາກໍໄດ້ເງິນມາກໍຊື້ເຂົ້າເນາະ ເກືອ ໝາກພິກ ແປ້ງນົວນະ. ໂອ້ຍ ແບບນີ້ແຫຼະ. ກະຢູ່ບ້ານເຮົາ ຄັນໄປຮັບຈ້າງເສຍຫຍ້າ ກະມື້ກະ 100,000. ເຮັດເບິດມື້ກໍໄດ້ 100,000. ໂດຍ ໄປລະແຕ່ເຊົ້າ ເມືອລະ 5 ໂມງ. ຄຳວ່າໄດ້ເຮັດຄູ່ມື້ກໍໄຄຢູ່ພີ່ນ້ອງເອີຍ ເຮັດງານກໍ ແຕ່ວ່າບັດມື້ເຮັດມື້ບໍ່ເນາະ. ໂອ້ຍ ແບບນີ້ແຫຼະ ມື້ເຮັດມື້ບໍ່ເຮັດແບບນີ້. ຊິເວົ້າງ່າຍໆ ຄຳວ່າເພິ່ນຈ້າງນະ ແມ່ນເພິ່ນມາເອົານະ ແມ່ນເຮົາໄດ້ໄປເຮັດນະ. ອັນໃດ ເອີ້ນແມ່ເດ້. ຖ້າວ່າເພິ່ນຈ້າງຢູ່ຕະຫຼອດ ຄືຢູ່ຝັ່ງໄທນັ້ນ ພໍໄດ້ເງິນນະ. ໂອ້ ຂອບໃຈເດີ. ໂດຍ. ຂອບໃຈ. ໃຫ້ລຸງກໍເອົາຄືນ. ໃຫ້ແລ້ວເອົາຄືນຕິ. ຍັງຈັກຫຍອກຢູ່ໄດ໋ພີ່ນ້ອງເອີຍ ຍັງຈັກຫຍອກຢູ່. ບາງເທື່ອກໍເພິ່ນບໍ່ເລີກແດ່ນີ້ແຮງແລ້ວ ຊົດບໍ່ເວົ້ານຳເນາະ. ໂດຍ. ແອມບໍ່? ແອມນີ້ແຊບເດ້ເນາະ. ບໍ່ຕູນ ແຊບ. ບໍ່ຕູນຍັງມັກແດ່ນີ້ພີ່ນ້ອງ ຂະໜົມປັງໃສ່ຖົ່ວຂຽວນີ້. ລຸງຖາມບໍ່ໄດ້ຕອບເລີຍ. ກິນຢ່າງດຽວ. ແຊບ. ເວົ້າດູຫະ. ວ້າຍ ແຊບ. ເວົ້າແມ. ມື້ອື່ນກໍລຸງໃຫ້ອີກຂະໜົມ. ເອົ້າ ເວົ້າແມ. ເວົ້າເບິ່ງດູ. ເວົ້າ. ຄຳເວົ້ານີ້ໄດ້ກິນ ແຊບ ໄດ້ກິນອີກນີ້. ແຊບ. ຍິ້ມ ຍິ້ມ ຍິ້ມ. ເອົາ ແບບນີ້ແຫຼະ ລາວບໍ່ໄດ້ປາກບໍ່ໄດ້ເວົ້າເວລາ. ເອົາ ແຊບ ແຊບຢູ່ບໍ່? ໂດຍ. ເອົາມາ ມາ ມາ ຈະມາ ເອົາເດີ ເອົາເດີ ເອົາເດີ. ຄືຕຸກກະຕາໄດ໋ພີ່ນ້ອງເອີຍ. ໜ້າມົນຄິງຢູ່ເນາະ ຂາວຊ້ຳ. ແນວແມ່ເພິ່ນ ພໍ່ເພິ່ນກໍຂາວຊີ້ຢູ່ບໍ່? ເຈົ້າບໍ່ເຫັນແຕ່ໜ້າຄລິບເດ້. ຈຳບໍ່ໄດ້ເດ້ ບໍ່ຕູນກໍໄດ້ພີ່ນ້ອງເອີຍ. ກໍບໍ່ໄດ້ຂາວປານໃດອ້າຍເອີຍ. ສີຜິວສ່ຳເຮົານີ້ບໍ່? ໂດຍ ສ່ຳນີ້ແຫຼະ. ຄົນດຳແດງຄືເຮົານີ້ເນາະ. ຂາວກໍບໍ່ໄດ້ຂາວ ດຳກໍບໍ່ໄດ້ດຳ ແບບນີ້ແຫຼະ. ພໍດີ. ໂດຍ ເນາະ. ຊິວປູຢວນ. ບາງເທື່ອກິນກັບເຂົ້າກໍໄດ້ເດ້ ອ້າຍນະ ກິນກັບເຂົ້າບາງເທື່ອນະ. ບໍ່ເຄີຍ ບໍ່ເຄີຍບໍ່? ກິນກັບເຂົ້າ ບໍ່ເຄີຍ. ເອົາອີ່ຫຼີ ຂອງຫວານມາກິນກັບເຂົ້າ ບໍ່ເຄີຍ. ກໍບໍ່ອີ່ມ. ໝາກນັດ ໝາກນັດ ໝາກແຕງໂມ ໝາກມ່ວງ ກິນກັບເຂົ້າ ເຄີຍຢູ່ບໍ່? ໂອ້ຍ ກໍບໍ່ເຄີຍ ບໍ່ອີ່ມ ກິນແບບນີ້. ບໍ່ອີ່ມບໍ່? ມີແຕ່ກິນໝາກເຜັດນັ້ນແຫຼະອີ່ມ. ອ້າວ ມັນເຜັດ ມັນອີ່ມບໍ່ໂຕນະ? ກໍອີ່ມ ເຄີຍກິນໝາກເຜັດເດ້ ບໍ່ເຄີຍກິນ. ແຕ່ວ່າກິນປະເພດຂອງຫວານກັບເຂົ້ານີ້ບໍ່ແລ້ວ ບໍ່ອີ່ມ. ບໍ່ອີ່ມ. ອ້າຍອີ່ມໄດ໋ນີ້ ກິນນີ້ ກິນໝາກມ່ວງສຸກນີ້. ເຄີຍເດ້ ເຮົາບໍ່ເຄີຍແບບນີ້. ໝາກມ່ວງສຸກ ໝາກນັດສຸກນີ້ ແຊບ ຫວານລວມໆ ໂອ້ຍ ສຳບາຍ. ແລ້ວກໍໄປຫາເຮົາແຕ່ເດັກນ້ອຍ ບໍ່ເຄີຍກິນຂອງຫວານແບບນີ້ກັບເຂົ້າ. ມັນບໍ່ລຶ້ງເນາະ. ມີແຕ່ຕຳໝາກພິກເຜັດໆ ນີ້ ຕຳໝາກເຜັດເຢືອ ນ້ຳເກືອແບບນີ້ແຫຼະ. ແລ້ວ ແລ້ວ. ເອີຍ ຍິ້ມ ຍິ້ມລາວ. ເມືອເກັບອີ່ປູນຳຕີໜຶ່ງເນາະ ເມືອເກັບອີ່ປູນຳອ້າຍຕີໜຶ່ງເນາະ ເມືອບໍ່? ອ້າຍຕີໜຶ່ງເກັບກະປູໄດ໋. ເມືອບໍ່? ຍາມນີ້ກະປູນາກໍຫຼາຍເນາະ. ຫຼາຍໄດ໋. ໄປດາຣຽງດົງວິລອັນ. ເມືອບໍ່? ເມືອບໍ່? ເພິ່ນວ່າແນວໃດ? ໄປຫາກະປູບ້ານເຈົ້າ. ຮະ? ເມືອເນາະ ມາເກັບກະປູເນາະ. ຝົນຕົກແນວນີ້ ໂອ້ຍ ຫຼາຍຄືໄປສັ່ງນີ້. ນີ້ບໍ່ໄດ້ເລີຍກະປູ. ບໍ່ມີແຫຼະແຖວນີ້ເນາະ. ບໍ່ມີ. ມັນບໍ່ແມ່ນອັນນັ້ນເດ້. ບໍ່ໄດ້ເຮັດນາ. ບໍ່ໄດ້ເຮັດໄຮ່ເຮັດນາ. ໂອ້ ໄປກ້ານນີ້ຄັກແທ້ໃດ໋ນີ້ ນີ້. ປະກະແອນຈາ ໄອ້ປຸງແຫຼະ ທຳປະຈາກັບເດົາເອງ ໄປໃຊ້. ນີ້ອ້າຍໄປກ້ານ. ສະບາຍດີເດີ. ປອມກັບແມງຈີນູນ. ໄປຫາ ໄອ້ ໄປຫຍັງ ໄອ້ທີໜຶ່ງ ເມືອບໍ່? ໄປກ້ານ ນັ້ນ ຍິ້ມ ຍິ້ມ ຍິ້ມ. ມັກໄປດອກພີ່ນ້ອງເອີຍ ຫຼານນ້ອຍກໍໄດ້ເນາະ ມັກໄປກ້ານ. ໄປກ້ານກະປູ ກ້ານກະປູ ກ້ານກະປອມ. ກ້ານແມງອີນູນ ແມງອີ ເຮີ້ຍ ໂອ້ຍ ຫາກິນຮອຍຍິ້ມພີ່ນ້ອງເອີຍ ຫາກິນຮອຍຍິ້ມເພິ່ນ. ເອົາ ເອົາໃຫ້ ເອົາ ລຸກໃຫ້ ເອົາ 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 ຂອບໃຈກ່ອນ ຂອບໃຈ. ກິນກ້ອນໜຶ່ງຍັງບໍ່ເບິດຢູ່. ອີ່ມເດ້ ອີ່ມເດ້. ເອົາ ກໍຖືວ່າມີມາຢ້ຽມຢາມເພິ່ນພີ່ນ້ອງເອີຍເນາະ ທາງນ້ອງແຊເນາະ ເອົາໂລດເນາະ ຫາເງິນຊື້ເຂົ້າລາວກໍໄດ້ເນາະ ເຮັດແນວໃດ ສູ້ໆ ຫັ້ນແຫຼະນ້ອງເອີຍເນາະ ໂດຍ ເປັນກຳລັງແຮງໃຈໃຫ້ ບໍ່ຕູນກໍໄດ້ເນາະ ກໍບໍ່ມີຫຍັງມາຝາກມາຕ້ອນ ມີແຕ່ຂະໜົມມາຕ້ອນອີ່ຫຼ້ານ້ອຍເພິ່ນເນາະ. ດົນເຕີບແລ້ວ ບໍ່ຕູນບໍ່ໄດ້ເຂົ້າມາຫາເພິ່ນພີ່ນ້ອງເນາະ ໄວ້ມື້ໜ້າດຽວຊິເຂົ້າມາຢ້ຽມໃໝ່ ຊິຊື້ໝີ່ມາໃຫ້ຕົ້ມເດີ. ກິນບໍ່ໝີ່? ສາລະ ເອົາ ກິນບໍ່ໝີ່? ກິນບໍ່ຕົ້ມໝີ່? ເອົາ ຮອບໜ້າເດີ. ໂດຍ ດຽວຊິເຂົ້າມາຢ້ຽມໃໝ່ເດີ. ໂດຍ ໂດຍແມ່ ໂດຍລຸງລະ ຈັ່ງນັ້ນເລີຍເຈັກກັນລົກ. ແນວໃດຕຸ ເປັນແນວໃດ? ເອົາ ດຽວຊິເຂົ້າຢ້ຽມຢາມທາງແມ່ນ້ອງເອິງກ່ອນເນາະ. ເພື່ອນມາຢູ່ໃກ້ເດ້ບາດນີ້ ເພື່ອນລາວວ່າ. ໂດຍ ເພື່ອນ. ເປັນແນວໃດຄືຈັ່ງໄດ້ມາຢູ່ພີ້? ຖາມໜ້ອຍໜຶ່ງ. ເຮົາກໍບໍ່ຮູ້ຄືກັນອ້າຍ. ໂອ້ຍ ເຮົາກໍເນາະ ພີ່ນ້ອງເອີຍ ເຮົາບໍ່ຮູ້ຄອບຄົວລາວ. ສາວສີ ພີ່ນ້ອງເອີຍເນາະ ອາດຈະຮູ້ດອກແມ່ນ້ອງເອິງ. ບໍ່ຕູນຖ່າຍຕັ້ງແຕ່ພຸ້ນລະ ຢູ່ເຮືອນຢູ່ນຳຜົວ ວ່າຈັ່ງໃດຄືຈັ່ງໄດ້ມາຢູ່ອັນປຸກກະຕູບຢູ່ພີ້ ຄືບໍ່ຢູ່ເຮືອນລູກເຮືອນຜົວບາດນີ້ເນາະ. ເອົາ ຢູ່ດີມີແຮງເດີນ້ອງເດີ. ໂດຍ ອ້າຍ ໂດຍ ຄືກັນເດີ ໂດຍ ຢູ່ດີມີແຮງ. ໄປ ພີ່ນ້ອງເອີຍ ທາງບ່າວຕູນຊິເຂົ້າໄປຫາທາງນ້ອງເອິງກ່ອນເນາະ. ໂດຍ ກິນລະ ເອົາເລີຍ. ເບື່ອແລ້ວ. ເອົາເມືອໄດ້ເລີຍບາດນີ້ເດີ. ເບື່ອເຕັມໂອມັນແຫຼະ. ແຕກ. ອີ່ມແລ້ວເນາະ. ອີ່ມເລີຍ. ໂອເຄ ມາ ມາໃຫ້ອ້າຍ ມາໃຫ້ອ້າຍ. ຂອບໃຈອ້າຍເດີ. ໂດຍ ໄປຢ້ຽມ ໂດຍ ເນາະ ໜໍ່ໄມ້ເພິ່ນຄ່ອນກຸ້ມໆເດ້ພີ່ນ້ອງເອີຍເນາະ. ໂທ້ ນະ ຈືດຢູ່ດອກ ເບິ່ງຫັ້ນ ເບິ່ງ ເບິ່ງ ເປັນແນວໃດ? ເປີດ ພໍໄດ້ຈ້ຳແຈ່ວລາວກໍໄດ້. ໂອ້ ມີຕົວນ້ອຍໃຫຍ່ ຄັກອີ່ຫຼີນີ້. ໜໍ່ໄມ້ບົງບໍ່ແຊ? ໂດຍ ໜໍ່ໄມ້ບົງ. ໄລ່ຍັງອອກບໍ່ໄດ້ຫຼາຍ. ຍັງອອກບໍ່ຫຼາຍປານໃດ. ໂດຍ. ໂອ້ ໂອເຄເດີນ້ອງເດີ ຢູ່ດີມີແຮງ. ສະບາຍດີ ສະບາຍດີ. ໂດຍ ສະບາຍດີປ້າລຸງກ່ອນລູກຫຼ້າ. ສະບາຍດີປ້າລຸງລະ ສະບາຍດີປ້າລຸງ. ໂດຍ ໂອ້ຍ ເປັນຕາແພງພີ່ນ້ອງເນາະ. ໄປ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍ ໂຊກໝານລ່ຳລວຍ ສະບາຍດີເດີ.